ທ່ານກຳລັງຮັບຟັງ SBS ລາວ. ຈົ່ງຊອກຟັງເລື່ອງດີໆຢູ່ທີ່ sbs.com.au/lao. ເຖິງແມ່ນຈະມີຄວາມຮັບຮູ້ຫຼາຍຂຶ້ນກ່ຽວກັບສຸຂະພາບຈິດ, ແຕ່ການຄົ້ນຄວ້າໄດ້ສະແດງໃຫ້ເຫັນວ່າຄວາມເມື່ອຍໜ່າຍ ຫຼື ເບີນເອົາ ໃນບ່ອນທຳງານຍັງເປັນຄວາມທ້າທາຍທີ່ສຳຄັນຢູ່. ຜູ້ຊ່ຽວຊານກ່າວວ່າ ຖ້າປາສະຈາກການຝຶກອົບຮົມທີ່ເໝາະສົມ ແລະ ຂອບເຂດທີ່ດີຢູ່ໃນບ່ອນທຳງານ, ຊາວອອສເຕຣເລຍຈຳນວນຫຼາຍຂຶ້ນຈະພິຈາລະນາວ່າຈະອອກຈາກວຽກໃນປີໜ້າ. ຊິດນີ ແລງ ລາຍງານ. ຄາດວ່າຊາວອອສເຕຣເລຍເກືອບ 3 ລ້ານຄົນມີແນວໂນ້ມທີ່ຈະລາອອກຈາກວຽກໃນປີໜ້າ. ເຖິງແມ່ນຈະມີຄວາມຮັບຮູ້ຫຼາຍຂຶ້ນກ່ຽວກັບສຸຂະພາບຈິດ, ສິດທິໃນການຕັດຄວາມເຊື່ອມຕໍ່ເມື່ອດົນມານີ້ ແລະ ຫຼາຍຄົນກໍເຮັດວຽກຈາກບ້ານ, ການຄົ້ນຄວ້າໄດ້ສະແດງໃຫ້ເຫັນວ່າຄວາມເມື່ອຍໜ່າຍ ຫຼື ເບີນເອົາ ຢູ່ບ່ອນທຳງານກຳລັງຮ້າຍແຮງຂຶ້ນ. ແລ້ວມັນເກີດຫຍັງຂຶ້ນ? ຮອງສາດສະດາຈານ Ross Iles ຫົວໜ້າຝ່າຍຄົ້ນຄວ້າຂອງ Superfriend ອົງກອນບໍ່ສະແຫວງຜົນກຳໄລທີ່ໃຫ້ການຝຶກອົບຮົມ ແລະ ການສະໜັບສະໜູນດ້ານສຸຂະພາບຈິດແກ່ອົງກອນຕ່າງໆ. ລາວເວົ້າວ່າໃນໄລຍະ 10 ປີທີ່ຜ່ານມາ, ຄວາມເມື່ອຍໜ່າຍຍັງຄົງມີຢູ່ຕໍ່ໄປ. And when we focus in on particular industries like retail and health and education, that's actually becoming, you know, a much more important factor. ແລະ ເມື່ອເຮົາແນໃສ່ອຸດສາຫະກຳໃດໜຶ່ງ, ເຊັ່ນການຄ້າຍ່ອຍ ແລະ ສຸຂະພາບ ແລະ ການສຶກສາ, ນັ້ນກຳລັງກາຍເປັນປັດໄຈທີ່ສຳຄັນຫຼາຍ. ແທ້ຈິງແລ້ວມັນຮ້າຍແຮງຂຶ້ນເລື້ອຍໆ ແລະ ສິ່ງທີ່ເຮົາໄດ້ເຫັນແທ້ໆໃນ 10 ປີຂອງຂໍ້ມູນ, ເຮົາພົບວ່າການຮັບຮູ້ເລື່ອງສຸຂະພາບຈິດໃນບ່ອນທຳງານກຳລັງເຕີບໂຕຂຶ້ນໂດຍທົ່ວໄປ. ສະພາບການກ່ຽວກັບສຸຂະພາບທາງຈິດ, ຄວາມເຂົ້າໃຈຂອງຜູ້ຄົນ, ຄວາມຮັບຮູ້ຂອງນາຍຈ້າງກ່ຽວກັບສຸຂະພາບຈິດ, ແມ່ນແຕ່ຜູ້ຄົນທີ່ໃຫ້ຄະແນນວຽກງານຂອງເຂົາເຈົ້າວ່າເປັນບ່ອນທຳງານທີ່ດີຕໍ່ສຸຂະພາບຈິດ, ເຖິງແມ່ນວ່າສິ່ງເຫຼົ່ານັ້ນໄດ້ເພີ່ມຂຶ້ນ, ແຕ່ຕາມຈິງແລ້ວເຮົາບໍ່ໄດ້ເຫັນການປ່ຽນແປງອັນໃຫຍ່ຫຼວງໃນຜົນສະທ້ອນບາງຢ່າງ, ເຊັ່ນຄວາມເມື່ອຍໜ່າຍ ຫຼື ເບີນເອົາ ໃນໄລຍະນັ້ນ. ສະນັ້ນ, ສິ່ງເຫຼົ່ານັ້ນຈຶ່ງບໍ່ປ່ຽນແປງໄວພໍທີ່ຈະຕິດຕາມລະດັບຄວາມເມື່ອຍໜ່າຍ. ຄວາມເມື່ອຍໜ່າຍ ຫຼື ເບີນເອົາ ມີລັກສະນະແນວໃດ? ຄວາມເມື່ອຍໜ່າຍສາມາດສະແດງອອກໃນທາງທີ່ແຕກຕ່າງກັນ, ແຕ່ຜູ້ຊ່ຽວຊານບອກວ່າມີສັນຍານທົ່ວໄປສອງສາມຢ່າງທີ່ບໍ່ຄວນລະເລີຍ. ສິ່ງເຫຼົ່ານີ້ຮວມເຖິງຄວາມຮູ້ສຶກໂດດດ່ຽວ, ຂຸ່ນເຄືອງ ແລະ ຂາດພະລັງງານ. ຄວາມເມື່ອຍໜ່າຍອາດໝາຍເຖິງຄວາມຮູ້ສຶກບໍ່ພໍໃຈກັບວຽກ ຫຼື ເຊົາເຮັດວຽກທີ່ທ່ານເຄີຍໃຫ້ຄວາມສຳຄັນ. ມັນສາມາດເປັນທາງຮ່າງກາຍເຊັ່ນກັນ, ບາງຄັ້ງກໍນຳໄປສູ່ຄວາມເຈັບປວດຫົວ ແລະ ຄວາມເຈັບປວດຕາມຮ່າງກາຍຫຼາຍຂຶ້ນ, ພ້ອມທັງການລົບກວນຂອງການນອນ. Ross Iles ກ່າວວ່າ ຄວາມທຸກທາງຈິດໃຈເປັນປັດໄຈສຳຄັນທີ່ສຸດສຳລັບອຸດສາຫະກຳ ເຊັ່ນການດູແລສຸຂະພາບ, ຊຶ່ງມີອັດຕາການເມື່ອຍໜ່າຍຫຼາຍທີ່ສຸດ, ພ້ອມດ້ວຍອຸດສາຫະກຳການສຶກສາ ແລະ ການຂາຍຍ່ອຍ. And in healthcare, we're able to find, I guess, a number of key risk factors that make it more likely ແລະ ໃນການດູແລສຸຂະພາບ, ເຮົາສາມາດພົບປັດໄຈອັນຕະລາຍສຳຄັນຫຼາຍຢ່າງທີ່ເຮັດໃຫ້ຜູ້ຄົນມີອາການເມື່ອຍໜ່າຍ ແລະ ທີ່ສຳຄັນທີ່ສຸດກໍແມ່ນຄວາມທຸກໃຈ. ສະນັ້ນ, ຄວາມທຸກໃຈຄືຄວາມເຄັ່ງຕຶງ ແລະ ຄວາມວິຕົກກັງວົນທົ່ວໄປທີ່ຜູ້ຄົນປະສົບໃນດ້ານບາງຢ່າງຂອງຊີວິດຂອງເຂົາເຈົ້າ. ແລະ ສະນັ້ນ, ເມື່ອຜູ້ຄົນປະເຊີນກັບຄວາມທຸກໃຈໃນລະດັບສູງໆ, ໂດຍສະເພາະເປັນເວລາດົນນານທີ່ຈະເພີ່ມຄວາມເມື່ອຍໜ່າຍຂອງເຂົາເຈົ້າ ຫຼື ຄວາມເປັນໄປໄດ້ທີ່ເຂົາເຈົ້າຈະລາຍງານຄວາມເມື່ອຍໜ່າຍ. ການຄົ້ນຄວ້າໃໝ່ທີ່ໄດ້ຖືກມອບໝາຍໂດຍ Allianz Australia ສະແດງໃຫ້ເຫັນວ່າ ສີ່ໃນຫ້າຄົນໃນການສຳຫຼວດກ່າວວ່າ ບ່ອນທຳງານຂອງເຂົາເຈົ້າບໍ່ສາມາດບັງຄັບນິໄສ ແລະ ຂອບເຂດໃນບ່ອນທຳງານທີ່ດີຕໍ່ສຸຂະພາບ. ຜູ້ທີ່ຖືກສຳຫຼວດກ່າວວ່າ ພາລະວຽກງານຫຼາຍເກີນໄປ, ການປະຊຸມຫຼາຍເກີນໄປ ແລະ ເວລາກຳນົດທີ່ບໍ່ສົມເຫດຜົນ ເປັນສາເຫດຫຼັກຂອງຄວາມເມື່ອຍໜ່າຍ. Mark Pitman ຜູ້ອຳນວຍການໃຫຍ່ຂອງຝ່າຍບາດເຈັບສ່ວນບຸກຄົນ ຫຼື Personal Injury ທີ່ Allianz Australia ລາວເວົ້າວ່າ ການບໍ່ພັກຜ່ອນຢ່າງພຽງພໍຈະເພີ່ມຄວາມກົດດັນ ແລະ ຄວາມສ່ຽງຕໍ່ຄວາມເມື່ອຍໜ່າຍ. The research shows that employees are really struggling to schedule that regular personal time for themselves. ການຄົ້ນຄວ້າສະແດງໃຫ້ເຫັນວ່າ ລູກຈ້າງກຳລັງດີ້ນລົນແທ້ໆ ທີ່ຈະຈັດເວລາສ່ວນຕົວເປັນປະຈຳສຳລັບຕົວເອງ ແລະ ເຂົາເຈົ້າບໍ່ສາມາດແບ່ງຄວາມຮັບຜິດຊອບໃນຄອບຄົວຢ່າງເທົ່າທຽມກັນ ແລະ ບໍ່ມີເຄືອຂ່າຍທີ່ໄວ້ໃຈໄດ້ເພື່ອຊ່ວຍເຮັດວຽກປະຈຳວັນ ເຊັ່ນການສົ່ງລູກໄປໂຮງຮຽນເປັນຕົ້ນ. ສະນັ້ນ ພວກເຮົາຈຶ່ງຊຸກຍູ້ຊາວອອສເຕຣເລຍໃຫ້ພັກຜ່ອນຢ່າງພຽງພໍ, ກຳນົດຂອບເຂດ ແລະ ຈັດລຳດັບຄວາມສຳຄັນຂອງກິດຈະກຳການພັກຟື້ນ ເຊັ່ນການນອນ ແລະ ການອອກກຳລັງກາຍ ແລະ ການປ່ຽນແປງເລັກນ້ອຍເຫຼົ່ານີ້ສາມາດສ້າງຄວາມແຕກຕ່າງໄດ້ແທ້ໆ ໃນການຊ່ວຍປ້ອງກັນຄວາມເມື່ອຍໜ່າຍ. ໂດຍທີ່ມີພະນັກງານເກືອບ 6 ໃນ 10 ຄົນໃນການສຳຫຼວດ ໄດ້ລາຍງານເຖິງຄວາມທຸກໃຈຢູ່ບ່ອນທຳງານ, ມັນບໍ່ເປັນສິ່ງແປກໃຈເລີຍທີ່ການຮຽກຮ້ອງຄ່າຊົດເຊີຍທາງຈິດໃຈໄດ້ເພີ່ມຂຶ້ນເກືອບ 30 ເປີເຊັນ. ຈາກການຄົ້ນຄວ້າພົບວ່າ ຄວາມເຄັ່ງຕຶງທາງຈິດໃຈ ແລະ ຄວາມກົດດັນໃນບ່ອນເຮັດວຽກ ເປັນສາເຫດອັນດັບທີສອງຂອງການຮຽກຮ້ອງຄ່າຊົດເຊີຍທາງຈິດໃຈ. ມາກ ພິດແມນ ກ່າວວ່າ ມີສາມສິ່ງສຳຄັນທີ່ບ່ອນທຳງານສາມາດເຮັດໄດ້ ເພື່ອຊ່ວຍເຫຼືອພະນັກງານໃຫ້ຫຼີກເວັ້ນຈາກຄວາມເມື່ອຍໜ່າຍ. The top three solutions that are desired by employees that we've identified through the research include ການແກ້ໄຂສາມຢ່າງທີ່ພະນັກງານຕ້ອງການ ທີ່ພວກເຮົາໄດ້ພົບຈາກການຄົ້ນຄວ້າ ແມ່ນຮວມເຖິງການຝຶກອົບຮົມທີ່ດີກວ່າສຳລັບຜູ້ຈັດການ ເພື່ອສົ່ງເສີມສະຫວັດດີພາບຂອງພະນັກງານ, ການສັ່ງວຽກທີ່ບໍ່ຈຳເປັນໜ້ອຍລົງ ແລະ ວັນສຸຂະພາບຈິດທີ່ມີຂຶ້ນເລື້ອຍໆ. ໃນຂະນະທີ່ການຈັດເລື່ອງຄວາມເມື່ອຍໜ່າຍ ແລະ ການກຳນົດຂອບເຂດກັບນາຍຈ້າງເປັນສິ່ງສຳຄັນ, Professor Ross Ives ກ່າວວ່າ ຜູ້ນຳໃນບ່ອນທຳງານມີໜ້າທີ່ຮັບຜິດຊອບທີ່ຈະສ້າງສະພາບແວດລ້ອມທີ່ດີຕໍ່ສຸຂະພາບ. ລາວເວົ້າວ່າ ນອກເໜືອໄປຈາກການພັກຜ່ອນເປັນປະຈຳແລ້ວ, ວຽກງານທີ່ສາມາດບັນລຸໄດ້ ແລະ ວັນສຸຂະພາບຈິດ, ການສົ່ງເສີມຄວາມສຳພັນໃນວຽກງານ ເປັນປັດໄຈສຳຄັນໃນການຫຼຸດຜ່ອນຄວາມເມື່ອຍໜ່າຍ. While we've been making progress, we still find that less than half of Australian workers feel comfortable talking to their manager about mental health. ໃນຂະນະທີ່ພວກເຮົາມີຄວາມຄືບໜ້າ, ພວກເຮົາຍັງພົບວ່າໜ້ອຍກວ່າເຄິ່ງໜຶ່ງຂອງພະນັກງານໃນອອສເຕຣເລຍຮູ້ສຶກສະບາຍໃຈທີ່ຈະເວົ້າລົມກັບຜູ້ຈັດການເລື່ອງສຸຂະພາບຈິດ. ແລະ ພວກເຮົາພົບວ່າຈຳນວນນັ້ນບໍ່ໄດ້ປ່ຽນແປງຫຼາຍເກີນໄປ. ສະນັ້ນ ມັນຈຶ່ງສຳຄັນທີ່ຈະທຳລາຍຄວາມອັບອາຍນັ້ນ ແລະ ນັ້ນຈະຊ່ອຍປ້ອງກັນຄວາມເມື່ອຍໜ່າຍ. ບາງທີສິ່ງທີ່ສຳຄັນທີ່ສຸດ, ຂ້າພະເຈົ້າຄິດວ່າ ຕ້ອງຄິດກ່ຽວກັບການເຊື່ອມຕໍ່ກັນ ແລະ ວິທີທີ່ຈະສົ່ງເສີມຄວາມສຳພັນທີ່ດີ ແລະ ສະພາບແວດລ້ອມທີ່ດີໃນບ່ອນທຳງານ. ບໍ່ພຽງແຕ່ຄິດວ່າມັນເກີດຂຶ້ນໂດຍບັງເອີນເທົ່ານັ້ນ, ແຕ່ເພື່ອສົ່ງເສີມໂອກາດໃຫ້ພະນັກງານຕິດຕໍ່ຫາກັນໂດຍເຈດຕະນາ. ລາຍງານໂດຍ Sydney Lang ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ສຳລັບ Like Share ໃຫ້ຕິດຕາມ SBS ລາວ ທີ່ Facebook.